ສະບາຍດີເນາະ ພີ່ນ້ອງ FC ໝົດທຸກຄົນເນາະ. ມື້ນີ້ພາມາເບິ່ງບັນຍາກາດໃນຫຼວງພະບາງເນາະ. ອັນນີ້ກໍຄືລິມແມ່ນ້ຳໂຂງເນາະ ແມ່ນ້ຳຂອງເນາະ ຢູ່ຫຼວງພະບາງເນາະ. ທາງເທິງຕົວນັ້ນກໍຈະເປັນແມ່ນ້ຳຄານເນາະ ໄຫຼລົງມາບັນຈົບກັນຢູ່ແຖວນັ້ນເນາະ. ບ່ອນນີ້ຈະເປັນຈຸດຊົມວິວເນາະ. ບ່ອນຕົວນີ້ສ້າງໃໝ່ເນາະ ຍັງບໍ່ແລ້ວ 100% ເທື່ອ. ຊ່ວງນີ້ກໍມີການປູກຕົ້ນໄມ້ເນາະ ປູກດອກໄມ້ໃສ່ຫຼາຍໆເລີຍ. ຊ່ວງນີ້ຈະບໍ່ໃຫ້ນັກທ່ອງທ່ຽວເນາະ ໃຫ້ຄົນລົງໄປຍ່າງຫຼິ້ນເທື່ອ ເພາະວ່າຍັງຢູ່ໃນຊ່ວງປັບປຸງເນາະ. ກ່ອນໜ້ານີ້ເຮົາກໍໄປຖ່າຍແລ້ວ ແຕ່ວ່າຊ່ວງນັ້ນຍັງບໍ່ໄດ້ປັບປຸງເທື່ອ. ອັນນີ້ກະຈະເປັນເຮືອນພັກເນາະ ທາງລົງໄປໜ້ອຍໜຶ່ງກໍຊິເປັນທາງອອກວັດຊຽງທອງແລ້ວ. ອັນນີ້ເບິ່ງລົດຕູ້ເພິ່ນກໍຫຼາຍເນາະ ຊ່ວງນີ້ແຂກນັກທ່ອງທ່ຽວຈີນກໍມາທ່ຽວຫຼວງພະບາງຫຼາຍເນາະ. ກຳລັງເຂົ້າສູ່ໜ້າໜາວແລ້ວເນາະ ແຂກກໍເລີ່ມມາຫຼາຍ. ສຳລັບໃຜທີ່ຢາກມາທ່ຽວຫຼວງພະບາງ ແນະນຳມາທ່ຽວໜ້າໜາວເລີຍເຈົ້າ ບັນຍາກາດງາມຫຼາຍ.